ຫຼາຍຄົນເນາະ ຈົ່ມວ່າອາຈານຂ້ານ້ອຍນີ້ຫາເງິນໄດ້ຢູ່ ແຕ່ເງິນບໍ່ຢູ່ຖົງ ມັນໄປໃສໝົດ? ເຮັດຈັ່ງໃດມັນຈຶ່ງຢູ່ເນາະ? ຄ່ານ້ຳ ຄ່າໄຟ ຄ່າລົດ ຄ່າໂທລະສັບ ຄ່າເຫຼົ້າ ຄ່າເບຍ ຄ່າເຮັດບຸນເຮັດທານ ຄ່ານັ້ນຄ່ານີ້ ເອົາໄປເອົາມາບາງຄົນເປັນໜີ້ເພີ່ມ ເພາະວ່າຫຍັງ? ເງິນບໍ່ພໍໃຊ້ ແຕ່ທັງນັ້ນທັງນີ້ ອອກຕົນຍາດໂຍມທັງຫຼາຍ ບາງຄົນກໍຫາເງິນເກັ່ງກໍຈິງ ແຕ່ເງິນບໍ່ຢູ່ກະເປົາ. ພະອາຈານແນະນຳໃຫ້ສວດມົນ ນັ່ງສະມາທິພາວະນາ ເງິນມັນຈະຢູ່ກະເປົາ. ເພາະວ່າຫຍັງ? ມັນບໍ່ມີເວລາໄປກິນໄປທ່ຽວ ມັນບໍ່ມີເວລາໄປກິນໄປຫຼິ້ນ ແລ້ວກໍມັນຮູ້ຈັກການສະມະຖະ ແບບວ່າມັກ ແບບວ່າສັນໂດດ ແບບວ່າບໍ່ໃຊ້ບໍ່ຈ່າຍຟຸມເຟືອຍ. ເພາະສະນັ້ນແລ້ວ ຜູ້ໃດເກັບເງິນບໍ່ຢູ່ ຝາກຄອມເມັນແດ່ເດີ. ໃຫ້ນັ່ງສະມາທິ ສວດມົນພາວະນາ ຈະເກັບເງິນຢູ່ ເງິນຈະຢູ່ກະເປົາ. ແລ້ວລະຜູ້ໃດຢາກຈະມາຮ່ວມງານພິທີເທທອງຫຼໍ່ພະພຸດທະຮູບ ມື້ວັນທີ 9 ເດືອນ 7 ເວລາ 15 ນາລິກາ ຫຼືວ່າບ່າຍ 3 ຢູ່ວັດປ່າບຸນນາລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຊຶ່ງເປັນວັດໃໝ່ຂອງພະອາຈານ. ພະອາຈານສ້າງພະພຸດທະຮູບສູງ 3 ເມັດ 50 ສູງນີ້ 3 ເມັດ 50 ໜ້າຕັກນີ້ 2 ແມັດ ແລ້ວກໍໃຊ້ທອງເຫຼືອງປະມານ 2 ໂຕນ 5 ຫຼືວ່າ 2 ຕັນ 2 ຕັນເຄິ່ງ 2 ຕັນ 5 ລະ. ແລ້ວກໍຍັງພິເສດ ພະອາຈານຄິດໃນໃຈວ່າຊິໃຊ້ທອງຄຳພ້ອມ ໃສ່ເກດເນາະ ໃສ່ພະເກດເພິ່ນ. ອອກຕົນຍາດໂຍມ ຝາກຄອມເມັນແດ່ ພະອາຈານຊິໃສ່ທອງຄຳນີ້ ອອກຕົນຍາດໂຍມວ່າຊິໃຫ້ພະອາຈານໃສ່ທອງຄຳຈັກບາດເນາະ? ອ້າວ ຝາກຄອມເມັນແດ່ເດີ. ຕອນນີ້ມີໂຍມຮັບເປັນເຈົ້າພາບມາແລ້ວ ທອງຄຳເນີ້ຍ 2 ບາດ ຍັງອີກຈັກບາດ ຈັກບາດ ດຽວຝາກຄອມເມັນມາ. ເອົ້າ ຜູ້ໃດຢູ່ແຂວງໃດ ອຳເພີໃດ ຈັງຫວັດໄຫນ ຝາກຄອມເມັນແດ່. ບໍ່ວ່າແຕ່ຢູ່ໄທ ຢູ່ລາວ ຢູ່ຕ່າງປະເທດ ຢູ່ອາເມລິກາ ແຄນາດາ ຫຼືວ່າຢູ່ປະເທດໃດປະເທດໃດ ກໍຝາກຄອມເມັນແດ່ວ່າຊິໃຫ້ພະອາຈານໃສ່ທອງຄຳເທົ່າໃດ.